ສະບາຍດີ ສະບາຍດີຕອນເຊົ້າພີ່ນ້ອງ. ຕອນນີ້ອາລີກະກຳລັງຊິໄປຊ່ວຍພໍ່ແມ່ຫຼົກຫົວຜັກບົວແດງເນາະທຸກຄົນ. ພໍ່ແມ່ເພິ່ນປູກຕັ້ງແຕ່ເດືອນທີ່ແລ້ວ ຫົວຫາກະອີ່ຫຍັງຫັ້ນ ແລ້ວກະຫາກະມາຫຼົກ ມາລອງເບິ່ງເນາະ. ຫາກະເຮັດປີແລກທຸກຄົນ ວ່າມັນຊິໄດ້ຫຼືບໍ່ເນາະ. ຕອນນີ້ພໍ່ແມ່ຢູ່ສວນພຸ້ນແລ້ວ ອາລີຫາກະຍ່າງມາເນາະ. ສຽງໄກ່ປ່າຂັນທາງນັ້ນ ໄກ່ຕໍ່ຂັນຕອບ. ອັນນີ້ຈະເປັນສວນຜັກທີ່ວ່າ ໂອ້ ບັກຫຼາຍທຸກຄົນ ເຕັມເລີຍເນາະ. ດຽວອາລີຊິໃຫ້ເບິ່ງອັນສວນຜັກພໍ່ແມ່ກ່ອນເນາະ. ອັນນີ້ຜັກບົວ ຜັກຫອມ ແລ້ວກະກ້ານກ່ຳພີ່ນ້ອງ. ດຽວຊູມເຂົ້າມອງໃຫ້ເບິ່ງເນາະ. ຫອມກຳລັງອອກ. ອັນນີ້ພໍ່ແມ່ກໍຍັງເວົ້າຢູ່ວ່າ ໂອ້ຍ ລ້ອມນີ້ດີໆແທ້ໆ ໄກ່ບິນຂຶ້ນມາເຄຍເສີຍ. ລູກກ້ານກ່ຳສະຫຼາບແມ່ນຄັກ. ອັນນີ້ຈະເປັນຫົວຜັກບົວເນາະ ຫົວຜັກບົວ ອັນນີ້ຫົວຜັກກຽມ ກຽມ ອັນນີ້ຜັກບົວໃສ່ນຳກັນ. ອັນນີ້ຜັກບົວຈະເປັນແບບນີ້ເດີ ຈະເປັນກົມໆແບບນີ້. ສ່ວນຜັກກຽມຈະເປັນໃບແລບໆເນາະ ເປັນແບນແບບນີ້ ຢ່າເຂົ້າໃຈຜິດເດ້. ອັນນີ້ຈະເປັນຖົ່ວເບີເນາະ ຖົ່ວເບີ. ກ້ອງຫົວໄປເສີຍ. ອັນນີ້ກໍຈະເປັນຜັກກາດເນາະ ຜັກກາດກັບຜັກຊີນັ້ນແຫຼະ ໃສ່ນຳກັນເລີຍ. ແລ້ວກໍຖົ່ວສາລີໃສ່ໜ້ອຍໜຶ່ງເນາະ ງອມແງມ. ດຽວໂອເຄເນາະ ໄປຫາພໍ່ແມ່ເພິ່ນເລີຍ. ກ້ອງມັນມົວ. ເພິ່ນກະເຮັດຫຼາຍຢູ່ເດ້ປີນີ້. ໃບຈົນແຫ້ງແລ້ວ ປົກກະຕິໃບມັນກະກິນໄດ້ເນາະ. ອໍ ລີບໍ່ໄດ້ເອົາແຫວກມາເນາະ ເອົາແຫວກມາຂຸດ. ວ່າລຸຍຊະມະ. ແຕ່ວ່າບໍ່ໃຫຍ່ປານໃດທຸກຄົນ ແຕ່ກະພໍໃຊ້ໄດ້ເນາະ. ອັນນີ້ ໂຕນີ້ກະແມ່ນປູກຢູ່ນີ້ເນາະພໍ່? ໂອ້ ບໍ່ໄຫວ ແປັບດຽວແລ້ວບໍ່ໄດ້ ເປັນເຜົາ. ດີເນາະ ແມ່ມັກເຂົ້າກ້ອງສຸດ. ຫຍັງຫຼາຍທຸກຄົນ ເປັນຮອດເນາະ. ເອົາ ບໍ່ຂຸດແລ້ວນະພໍ່ ໄວ້ມາຊ່ວຍກັນ. ກະຖືວ່າໝົດແລ້ວເນາະ. ພໍ່ແມ່ວ່າອີປະມັນກ່ອນ ເກືອບອາທິດໜຶ່ງ ມັນຍັງບໍ່ແກ່ທຸກຄົນ ມັນຍັງອ່ອນໆຢູ່ເນາະ. ເພາະວ່າຄັນເຮົາເອົາແບບນີ້ແລ້ວ ເຮົາຊິໄປຕາກແຫ້ງຊີ້ນະ ໄປຕາກແຫ້ງບໍ່? ຕາກແຫ້ງແລ້ວກໍເອົາໄວ້ກິນດົນໆເນາະ. ໃບມັນກໍດຽວກິນໄດ້ນະພໍ່ ອັນນີ້ເນາະ ໃບມັນກໍກິນໄດ້ທຸກຄົນ ແຕ່ວ່າມັນແຫ້ງໝົດແລ້ວ. ອັນນີ້ເຮົາ ອັນນີ້ປູກ 2 ໂລໝົດນີ້ນະ. ເກືອບລືມ ເກືອບລືມກະເປົາຄຳຢູ່ນີ້ເນາະ. ບໍ່ແມ່ນນະກະເປົາເງິນນະ ກະເປົາຄຳນະ. ມີແຕ່ລິບສະຕິກກັບອັນ ໂທລະສັບສາມໜ່ວຍລວຍເລີຍ. ໂອ້ ທຸກຄົນ ໄວ້ມາຊ່ວຍ. ໂອ້ ອັນນີ້ ອໍ ອັນນີ້ຈະໃຫ້ທຸກຄົນເບິ່ງ ຜັກນອກຢູ່ປະເທດລາວເນາະ ມັນຈະເປັນແບບນີ້ເດີ. ສຳລັບຄົນຕ່າງປະເທດເນາະ ເອີ້ນວ່າ ເຂົາເຈົ້າເອີ້ນວ່າໃບບົວບົກເນາະ ໃບບົວບົກ. ແຕ່ວ່າອັນນີ້ມັນ ຢູ່ພີ້ເອີ້ນວ່າຜັກນອກ ແລ້ວມັນຈະໄຕ່ແບບນີ້ກໍທຸກຄົນ ເຫັນບໍ່? ມັນຈະໄຕ່ແບບນີ້ໄປ. ອັນນີ້ຢູ່ຕ່າງປະເທດນະ ມັນຈະເປັນແບບວ່າ ມັນຈະເປັນແບບມັນສູງໆຂຶ້ນນະ ສູງໆຂຶ້ນ ແຕ່ວ່າກິນແລ້ວມັນຂົມ ລົດຊາດມັນຕ່າງກັນພີ່ນ້ອງ ມັນບໍ່ຄືກັນ. ໂຕນີ້ນີ້ເອົາໄປລວກຊຸບ ເອົາໄປລວກຊຸບເນາະ ເຮັດຊຸບຜັກຫຼວງພະບາງ ຫຼືວ່າຊິເອົາໄປລ້າງ ແລ້ວກໍກັບກັບອັນປີ້ງໝາຊີ້ນະ ປຶ້ ຄວາມແຊບ. ແຕ່ວ່າບໍ່ກິນໝາ ປີ້ງແບ້ ປີ້ງແບ້ ປີ້ງເປັດ ສຸດຍອດ. ບາງຄົນນີ້ວ່າ ໂອ້ຍ ມັນຄືກັນ ມັນອັນດຽວກັນວ່າຊັ້ນ. ເອື້ອຍເພິ່ນເນາະ ຢູ່ໄທເພິ່ນເວົ້າວ່າຄືກັນ ເໝືອນກັນ ບອກເນາະ ອາລີວ່າບໍ່ຄື ບໍ່ແມ່ນ. ບໍ່ຮູ້ວ່າອີດີໃຈຫູ ອີເສຍໃຈຫູທຸກຄົນ. ມາຮອດປຶບ ພໍ່ແມ່ໜີປະຊ້ຳ ກັບບ້ານວ່າຊັ້ນເພິ່ນວ່າ. ສ່ວນໂຕນີ້ເດີພີ່ນ້ອງ ໂຕນີ້ຈະເປັນ ອັນນີ້ຈະເປັນຜັກເຜິກເນາະ ອັນນີ້ເອີ້ນວ່າຜັກເຜິກຢູ່ບ້ານເຮົາ. ອັນນີ້ເຮົາຈະມາເດັດອັນໝາກ ຫຼືວ່າແກ່ນມັນແບບນີ້ ເຮົາໄປແກງເນາະ ເອົາໂຕອ່ອນເນາະ ໂຕອ່ອນໄປແກງ. ນີ້ແບບນີ້ ນີ້ອ່ອນໆແບບນີ້ນະ ກິນໄດ້. ຂົມເນາະ ເຮົາບໍ່ໄດ້ຫົດນ້ຳ. ສ່ວນຜັກໂຕນີ້ ໂຕນີ້ເຮົາເອີ້ນວ່າຫຍ້າເຮືອບິນເນາະ ຫຍ້າເຮືອບິນ ຫຍ້າເຮືອບິນໂຕນີ້ ກິນດິບກໍໄດ້ ເຮັດຊຸບກໍໄດ້ ແຊບໂຕນີ້ ກັບຕຳບັກຫຸ່ງ ຫຼືວ່າເຂົາເອີ້ນວ່າແຈ່ວໜໍ່ສົ້ມນະ ຫຼືວ່າກັບຫຍັງກໍໄດ້ ກິນກັບລາບກັບຫຍັງກໍໄດ້ ແຊບ. ຜັກຢູ່ປະເທດລາວເນາະ ໂດຍສະເພາະຢູ່ບ້ານນອກແບບນີ້ທຸກຄົນ ບໍ່ໄດ້ປູກ. ຢາກກິນໝາກແຂ້ງ ໝາກແຂ້ງຂົມ ໝາກແຂ້ງທຳມະດານີ້ມີໝົດ ແລ້ວກໍຜັກຕ່າງໆ ຕາມຜັກຫຍ້າຢູ່ຕາມໄຮ່ຕາມສວນແບບນີ້ເນາະ. ອັນນີ້ແມ່ນເຮົາປູກແບບວ່າເອົາໄປຂາຍໃຫ້ຊາວບ້ານແດ່ ແລ້ວກະໂຕທີ່ມັນບໍ່ອອກທຳມະຊາດເນາະ. ສຳລັບຜັກທຳມະຊາດນີ້ກິ່ນມັນພໍຢູ່ແລ້ວ ແຕ່ວ່າປູກເພື່ອຄົນໃນໝູ່ບ້ານພີ່ນ້ອງ ແບບວ່າໄປຂາຍຢູ່ໃນເມືອງບໍ ຄົນເມືອງເຂົາເຈົ້າມັກສຸດ ຜັກຢູ່ທຳມະຊາດແບບນີ້ເນາະ. ເອົາໄປເທົ່າໃດນີ້ບໍ່ພໍ ແມ່ໄປນັ່ງບໍ່ຮອດ 5 ນາທີ ຍຸມຍະຍຸມຍະໝົດ. ມື້ເຊົ້າວ່າຊິໄປຕໍ່ໄກ່ທາງນັ້ນແລ້ວ ເຂົາເຈົ້າຖາງໄຮ່ໝົດທຸກຄົນ ບໍ່ໄດ້ໄປຊ້ຳ. ໄປເທິງພຸ້ນມື້ເຊົ້ານີ້ ໄປເທິງພຸ້ນກໍເສຍໃຈສຸດ ອຸດສ່າໄປແຕ່ເຊົ້າເນາະ ຍ່າງໄປຮອດພຸ້ນ 6 ໂມງ ເຂົາເຈົ້າຕໍ່ໄກ່ຢູ່ເທິງຫັ້ນ ອາລີຟັງໄກ່ ເຂົາເຈົ້າຂັນ 3 5 ບາດ ອາລີຮູ້ເລີຍວ່າແມ່ນໄກ່ເຂົາ ອາລີຍ່າງໜີ. ອາລີກັບຊ້ຳເນາະ. ໂຕນີ້ສຳລັບຕອນນີ້ພໍ່ແມ່ກະຊິ ອັນນີ້ເອົາມາຕາກແຫ້ງແບບນີ້ເນາະ. ອັນນີ້ຈະເປັນຫົວຜັກບົວເດີ ຫົວຜັກທຽມ ແລ້ວອັນນີ້ຈະເປັນ ອັນນີ້ແມ່ນຂອງລາວຕິ ຫຼືວ່າບໍ່ແມ່ນພໍ່? ຂອງລາວເຮົາ. ອໍ ໂຕນີ້ສຸດໆເລີຍ ຄວາມຫອມ ຄວາມແຊບ. ອັນນີ້ຈະເປັນຜັກຫອມລາວເນາະ ສະໄໝແຕ່ກີ້ພຸ້ນແຫຼະມາ ຂອງແທ້ເລີຍໂຕນີ້ນະ. ມີໜ້ອຍສຸດ ລາຄາແພງສຸດໂຕນີ້. ອັນນີ້ຜັກທຽມ ອັນນັ້ນຜັກບົວ ຫຼາຍສຸດ. ແລະອັນນີ້ກໍຈະເປັນໄກ່ນ້ອຍເນາະ ຈອມດື້ ພວກຈອມດື້. ຢາມເລີຍ ຢາມແລ້ວຢາມກິນພ້ອມໄດ໋. ພວກຈອມດື້ແຫຼະຢູ່ນີ້ນະ ກິນເຂົ້ານະບໍ່ໄດ້ກິນຍ້ອນມັນ. ເຂົ້າໄປແລ້ວພຸ້ນ ພຸ້ນ ຍຸມຍະຍຸມຍະກັນແລ້ວ. ໂອ້ ໄກ່ນີ້ເປັນ 100 ໂຕພຸ້ນລະ ໂຕນີ້ ຊຶ່ງ ມຶງຊຶ່ງ ເອົາ.